ກອງປະຊຸມສະຫຼຸບການເຄື່ອນໄຫວວຽກງານປະຈຳປີ 2025 ແລະ ວາງທິດທາງແຜນການປີ 2026 ຂອງ 12 ຄະນະວິຊາຄູ ວິທະຍາຄານສັນຕິບານປະຊາຊົນ ກະຊວງປ້ອງກັນຄວາມສະຫງົບ ໄດ້ຈັດຂຶ້ນໃນວັນທີ 5 ພຶດສະພາ 2026 ໂດຍການເປັນປະທານຂອງທ່ານ ພັນເອກ ວຽງສະຫວັນ ລາຊາຈຳພອນ ຮອງຫົວໜ້າອຳນວຍການ ຜູ້ຊີ້ນຳ 12 ຄະນະວິຊາຄູ. ໃຫ້ກຽດເຂົ້າຮ່ວມຂອງທ່ານ ພົນຈັດຕະວາ ປະລິນຍາເອກ ບຸນຊະນະ ສິມມາລາວົງ ຄະນະພັກກະຊວງ, ຫົວໜ້າອຳນວຍການວິທະຍາຄານສັນຕິບານປະຊາຊົນ. ມີຄະນະພັກ, ຄະນະອຳນວຍການ, ພະນັກງານ, ຄູອາຈານ 12 ຄະນະວິຊາຄູ ພ້ອມດ້ວຍນາຍ ແລະ ພົນຕຳຫຼວດເຂົ້າຮ່ວມ. ໃນກອງປະຊຸມ, ທ່ານ ພັນເອກ ຄຳດອນ ຈັນທະວົງ ຫົວໜ້າຄະນະວິຊາຄູພື້ນຖານວິຊາສະເພາະ ໄດ້ຕາງໜ້າຂຶ້ນຜ່ານບົດສະຫຼຸບປະຈຳປີ 2025 ແລະ ທິດທາງແຜນການປີ 2026 ວ່າ ໄລຍະຜ່ານມາ 12 ຄະນະວິຊາ ຍາມໃດກໍໄດ້ຖືເອົາວຽກງານສຶກສາອົບຮົມການເມືອງແນວຄິດເປັນກົກ ເພື່ອຮັບປະກັນໃຫ້ຄູອາຈານມີຄຸນທາດການເມືອງໜັກແໜ້ນ, ມີແນວຄິດຫຼັກໝັ້ນຊົນຊັ້ນ, ອຸ່ນອຽງ, ທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາຂອງພັກລັດ, ມີຄວາມສາມັກຄີເປັນເອກະພາບພາຍໃນ ແລະ ໄດ້ເອົາໃຈໃສ່ຈັດຕັ້ງເຜີຍແຜ່, ເຊື່ອມຊຶມແນວທາງປ່ຽນແປງໃໝ່ຂອງພັກ, ບັນດາມະຕິ, ຄຳສັ່ງລະບຽບ, ກົດໝາຍຂອງລັດ ແລະ ນິຕິກຳອື່ນໆ ໃນແຕ່ລະໄລຍະທີ່ພັກລັດໄດ້ວາງອອກ, ເພື່ອເຮັດໃຫ້ຄູອາຈານ, ສະມາຊິກພັກມີຄວາມຮັບຮູ້, ເຂົ້າໃຈແຈ້ງ, ກຳແໜ້ນ ແລະ ມີຄວາມເປັນເອກະພາບສູງຕໍ່ແນວທາງປ່ຽນແປງໃໝ່ຢ່າງມີຫຼັກການຂອງພັກ, ບຸກທະລຸຈິນຕະນາການທັງສີ່ດ້ານຢ່າງຕັ້ງໜ້າ ແລະ ມີຄວາມກະຕືລືລົ້ນຕໍ່ໜ້າທີ່ວຽກງານວິຊາສະເພາະຂອງຕົນ. ຄຽງຄູ່ກັນນັ້ນ, ໄດ້ຖືເອົາວຽກງານການສິດສອນຂອງຄູອາຈານເປັນວຽກງານຕົ້ນຕໍໃນການປະຕິບັດໂຄງການຫຼັກສູດການສຶກສາຊັ້ນສູງ, ໄປຄຽງຄູ່ກັບການຄົ້ນຄວ້າ, ແປ, ຮຽບຮຽງ, ສ້າງຕຳລາບົດສອນ ແລະ ແຕ່ງບົດສອນ, ໂດຍການປະສານສົມທົບກັບກົມວິຊາສະເພາະ ທີ່ໄດ້ຮ່ວມມືເຮັດບົດບັນທຶກ MOU ລະຫວ່າງບັນດາກົມວິຊາສະເພາະກັບບັນດາຄະນະວິຊາຄູ, ບັນດາກອງບັນຊາການປ້ອງກັນຄວາມສະຫງົບແຂວງ ແລະ ພົວພັນແລກປ່ຽນບົດຮຽນກັບບັນດາກອງບັນຊາການປ້ອງກັນຄວາມສະຫງົບແຂວງ ແລະ ພົວພັນແລກປ່ຽນບົດຮຽນກັບບັນດາສະຖາບັນການສຶກສາແຫ່ງຕ່າງໆ ເຊັ່ນ ວິທະຍາຄານຕຳຫຼວດປະຊາຊົນ, ວິທະຍາຄານທິດສະດີການເມືອງປ້ອງກັນຄວາມສະຫງົບ, ວິທະຍາຄານປ້ອງກັນຊາດໄກສອນ ພົມວິຫານ, ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ. ໃນການແລກປ່ຽນທາງດ້ານທິດສະດີ, ຂໍ້ມູນ, ພຶດຕິກຳຕົວຈິງ ເພື່ອປັບປຸງ ແລະ ພັດທະນາບົດສອນໃຫ້ມີບາດກ້າວອັນໃໝ່, ຖືກຕ້ອງກັບສະພາບການປັດຈຸບັນ. ຜ່ານມາ 12 ຄະນະວິຊາຄູໄດ້ເຄື່ອນໄຫວວຽກງານວິຊາສະເພາະຂອງຕົນ ໄດ້ສຳເລັດຕາມຈຸດປະສົງ ແລະ ຄາດໝາຍຂອງຂັ້ນເທິງວາງໄວ້. ເປັນຕົ້ນຂຶ້ນຫ້ອງສິດສອນນັກສຶກສາປະລິນຍາຕີລະບົບກໍ່ສ້າງມີສີ່ຮຸ່ນ, ປະລິນຍາຕີລະບົບຕໍ່ເນື່ອງສາມຮຸ່ນ ແລະ ປະລິນຍາໂທສາມຮຸ່ນ, ໄດ້ທັງໝົດ 10,420 ຊົ່ວໂມງ. ກວດບົດສອບເສັງ, ບົດກວດກາກາງພາກ, ບົດວິທະຍານິພົນ, ບົດໂຄງການຈົບຊັ້ນຂອງນັກສຶກສາລະບົບປະລິນຍາຕີ ແລະ ລະບົບຕໍ່ເນື່ອງໄດ້ 32,466 ບົດ. ອອກຄຳຖາມ, ຫົວຂໍ້ສອບເສັງ, ຫົວຂໍ້ຂຽນບົດລາຍງານໃຫ້ນັກສຶກສາລະບົບປະລິນຍາຕີ ແລະ ຕໍ່ເນື່ອງໄດ້ 120 ຫົວຂໍ້. ສ້າງຫົວຂໍ້ຂຽນບົດລາຍງານປະລິນຍາໂທຮຸ່ນທີ 16, 17 ໄດ້ 71 ຫົວຂໍ້ ແລະ ປະລິນຍາຕີໄດ້ 98 ຫົວຂໍ້. ແນະນຳບົດວິທະຍານິພົນຈົບຊັ້ນປະລິນຍາໂທຮຸ່ນທີ 14, 15 ໄດ້ 15 ຫົວຂໍ້ ແລະ ເປັນອາຈານທີ່ປຶກສາຂຽນບົດໂຄງການຈົບຊັ້ນໃຫ້ນັກສຶກສາປະລິນຍາຕີລະບົບກໍ່ສ້າງ ແລະ ຕໍ່ເນື່ອງໄດ້ 50 ບົດ. ຂຶ້ນຫ້ອງບຳລຸງໃຫ້ນັກສຶກສາປະລິນຍາໂທ, ປະລິນຍາຕີກໍ່ສ້າງ ແລະ ລະບົບຕໍ່ເນື່ອງໄດ້ 198 ຊົ່ວໂມງ ແລະ ຂຶ້ນຫ້ອງຕິດຕາມຊົ່ວໂມງສອນຂອງຄູພາຍໃນ, ຄູເຊີນນອກ ທີ່ໄດ້ມາຂຶ້ນຫ້ອງສິດສອນ ແລະ ລາຍງານຕົວຈິງຢູ່ວິທະຍາຄານສັນຕິບານປະຊາຊົນ ມີ 360 ຊົ່ວໂມງ. ສຳລັບທິດທາງແຜນການວຽກງານຈຸດສຸມໃນຕໍ່ໜ້າ ຈະໄດ້ສຸມໃສ່ຊີ້ນຳບັນຊາຂົງເຂດວິຊາການ, ເຮັດວຽກງານບໍລິຫານ ແລະ ຄຸ້ມຄອງການຮຽນການສອນ, ຮັບໃຊ້ບໍລິການແກ່ນັກສຶກສາທຸກຮຸ່ນທຸກລະບົບ, ໃຫ້ເຄື່ອນໄຫວຕາມຂໍ້ກຳນົດ, ກົດລະບຽບຂອງວິທະຍາຄານວາງອອກຢ່າງເຂັ້ມງວດ, ແນໃສ່ຮັບປະກັນໃຫ້ແກ່ການເຄື່ອນໄຫວປະຕິບັດຫຼັກສູດການຮຽນການສອນໃຫ້ບັນລຸຕາມແຜນການ. ເລັງໃສ່ປະຕິບັດແຜນງານປັບປຸງຫຼັກສູດ ແລະ ຈັດຕັ້ງການຮຽນການສອນ, ໂຄງການປັບປຸງການປະເມີນນັກສຶກສາຕາມຫ້າຫຼັກມູນຂອງການສຶກສາ, ແຜນງານຄົ້ນຄວ້າວິທະຍາສາດ, ແຜນງານປະກັນຄຸນນະພາບການສຶກສາຂອງສະຖາບັນການສຶກສາຊັ້ນສູງ, ຄົ້ນຄວ້ານຳສະເໜີຕຳແໜ່ງຄູຊ່າງ ແລະ ປັບປຸງບົດສອນຮັບໃຊ້ລະບົບບຳລຸງການນຳຂັ້ນ 7 ຂັ້ນ 8 ຢູ່ວິທະຍາຄານສັນຕິບານປະຊາຊົນ ແລະ ນຳສະເໜີວິທະຍາຄານເພື່ອຂຶ້ນແຜນນຳກະຊວງ ເອົາຄະນະວິຊາຄູໄປຂຽນຕຳລາບົດສອນຮ່ວມກັບບັນດາຄະນະວິຊາວິທະຍາຄານປ້ອງກັນຄວາມສະຫງົບປະຊາຊົນຢູ່ສາທາລະນະລັດສັງຄົມນິຍົມຫວຽດນາມ.